ບາຍດີພໍ່ແມ່ພີ່ນ້ອງເນາະ ລະຫວ່າງທາງ ບ່າວລັນເຫັນຊາວບ້ານເພິ່ນຂາຍຫອຍເກາະເນາະ ຢູ່ແຖວບໍລິເວນຊາຍແດນເມືອງຮຸນກັບເມືອງປາກແບງ ແຂວງອຸດົມໄຊເນາະ ພາກເໜືອປະເທດລາວເນາະ. ລະຫວ່າງທາງເຫັນ ແລ້ວກໍຈະໄປເກັບພາບບັນຍາກາດໃຫ້ເບິ່ງວ່າເປັນຈັ່ງໃດນະ ເພິ່ນຈະຂາຍແພງຫຼືບໍ່ນະ. ເພິ່ນໄດ້ຫອຍເກາະຫຼາຍເນາະ ເພິ່ນໄປເອົາຢູ່ດອຍ ຢູ່ຈອມພູພຸ້ນເນາະ. ຫອຍເກາະນີ້ກໍຈະມີແຕ່ຊ່ວງລະດູຝົນເນາະ ຖ້າວ່າບໍ່ແມ່ນລະດູຝົນກໍບໍ່ມີລະ. ໂອ້ ມັນກໍບໍ່ໜີນະ ມັນຢູ່ນີ້ນະ. ອັນນີ້ເວົ້າເປັນພາສາລາວນີ້ເອີ້ນເປັນຫອຍເກາະເນາະ ແຕ່ວ່າຄົນໄທນີ້ເອີ້ນຫອຍຫຍັງກໍບໍ່ຮູ້ຄືກັນນີ້. ໄປຢາງ ມີຢາງຫຼາຍ ມີຢາງຫຼາຍເນາະ. ເວລາໄປເກັບມັນມີຢາງຕິດມືຫຼາຍ ມີຢາງຕິດມືເນາະ. ເຮົາຈະກິນ ເຮົາຕົ້ມເອົາເກືອຄັ້ນກ່ອນເນາະ. ມີຫຼາຍວິທີຢູ່ ຄົວມັນນະ. ກິໂລໜຶ່ງ 70,000 ກີບເນາະ 70,000 ກີບ ເພິ່ນຂາຍຢູ່ນີ້. ອັນນີ້ເອີ້ນຫອຍເກາະເນາະ. ແມ່ນເຈົ້າໄປເອົາບໍ່? ຜູ້ໃດໄປເອົາ? ເທິງຢູ່ດອຍ. ເຈົ້າໄປເອົາເຕີ. ຕາມເຫັນເອົາໄປເອົາ. ໂອ້ ຫຼາຍເນາະ. ໂອ້ ຢູ່ນີ້ແຮງຫຼາຍຢູ່ນີ້ນະ ເຕັມກະຕ່າແບບນີ້ເລີຍ. ແຊບເດ້ ແຕ່ວ່າຫອຍເກາະນີ້ເຮັດປະເພດອົບ ຫຼືວ່າຈືນກິນຈະແຊບເນາະ ຕາມທີ່ບ່າວລັງມັກເດ້. ແຕ່ຄົນເຮົາກໍມັກຄືກັນນະ ແຕ່ວ່າບ່າວລັງມັກກິນແບບຈືນເນາະ ຈືນຫຼືວ່າອົບ ແຊບແທ້ມັນອົບເອົາ. ຫຼາຍຫອຍນີ້ນະ. ເຂດນີ້ປະຊາຊົນຍັງບໍ່ພັດທະນາເທື່ອເດີ. ໄປຊອກຫອຍເນາະ. ຫຼາຍເນາະ ມີຫອຍດິນພ້ອມ ແຕ່ຫອຍດິນເພິ່ນຂາຍໂລລະແສນເນາະ ແຕ່ວ່າໝົດລະ. ເມື່ອກີ້ກໍຄົນມາຖາມຊື້ຕະຫຼອດ. ໂອ້ ເກັ່ງເນາະ ເພິ່ນສ້າງຊອກ ຫອຍດິນໂລລະແສນ 10 ໂລກໍລ້ານໜຶ່ງລະ. ໄດ້ຫຼາຍເນາະ ເພິ່ນໄປຊອກນະ ເປັນພູມປັນຍາ ເປັນຄວາມສາມາດຂອງເພິ່ນນະ ໄປຊອກຫາຢູ່ຫາກິນ ຊອກເຄື່ອງປ່າຂອງດົງມາຂາຍເນາະ. ຕອນເຊົ້າ ຂາຍຕອນແລງ ຂາຍຕອນເຊົ້າຕອນແລງເນາະ. ຕອນເຊົ້າ. ແວະເບິ່ງເກັບພາບບັນຍາກາດໜ້ອຍໜຶ່ງເນາະ ເພິ່ນມາຂາຍຕະຫຼອດລະດູຝົນນະ ມາຂາຍຕອນເຊົ້າຕອນແລງ ຂາຍຢູ່ແຄມທາງແບບນີ້ເນາະ. ຕອນນີ້ບ່າວລັງເດີນທາງມາຮອດບ້ານແຫ່ງໜຶ່ງເນາະ ຢູ່ແຖວບໍລິເວນຊາຍແດນລະຫວ່າງເມືອງຮຸນກັບເມືອງປາກແບງ ແຂວງອຸດົມໄຊເນາະ ພາກເໜືອປະເທດລາວ. ເຫັນໝູ່ບ້ານນີ້ສວຍງາມຂະໜາດ ໜ້າຈະເປັນໝູ່ບ້ານຈັດສັນເນາະ. ດຽວຈະພາຂີ່ລົດເລາະທ່ຽວຊົມແຖວກາງບ້ານເບິ່ງວ່າຈະເປັນຈັ່ງໃດເນາະ. ບາງເຮືອນກໍໃຫຍ່ ບາງເຮືອນກໍນ້ອຍເນາະ. ໂອ້ ງາມຂະໜາດນັ້ນນະ. ມຸມນີ້ງາມຂະໜາດບາດນີ້. ໄດ້ອີກ.